ສະບາຍດີທ່ານຜູ້ຟັງທຸກໆທ່ານ. ມື້ນີ້ຂ້າພະເຈົ້າຟ້າມາດຳເນີນລາຍການແທນນ້ອຍ ທີ່ຕິດພາລະກິດດ່ວນມື້ນີ້. ທ່ານເຄີຍຄິດບໍ່ວ່າ ຄຳສັ່ງສອນຂອງບັນພະບຸລຸດເຮົາໃນອະດີດ ຈະຍັງມີຄວາມໝາຍສຳລັບການດຳລົງຊີວິດ ແລະ ການສື່ສານຂອງເຮົາໃນຍຸກປັດຈຸບັນ? ບາງທີ ຫຼັກການທີ່ເກົ່າແກ່ເຫຼົ່ານັ້ນອາດຈະເປັນຄຳຕອບທີ່ເຮົາກຳລັງຊອກຫາ. ຍິນດີຕ້ອນຮັບເຂົ້າສູ່ລາຍການ ຫວນຄືນປະຫວັດສາດລາວ. ຂ້າພະເຈົ້າ ຟ້າ ເຈົ້າພາບຂອງລາຍການ ແລະ ມື້ນີ້ພວກເຮົາມີແຂກຮັບເຊີນພິເສດ ແກ້ວ ຜູ້ທີ່ຄ່ອງແຄ້ວໃນເລື່ອງລາວປະຫວັດຕິສາດລາວ ທີ່ຈະມາຮ່ວມສົນທະນາກັບພວກເຮົາ. ໃນມື້ນີ້ ພວກເຮົາຈະມາເຈາະເລິກເຖິງພະລາຊະໂອວາດອັນຊົງຄຸນຄ່າຂອງເຈົ້າຟ້າງຸ່ມ, ມະຫາລາດຜູ້ຍິ່ງໃຫຍ່ແຫ່ງອານາຈັກລ້ານຊ້າງ, ໂດຍສະເພາະແມ່ນພະລາຊະໂອວາດທີ່ພະອົງໄດ້ປະທານຫຼັງຈາກພິທີສະເຫຼີມສະຫຼອງໄຊຊະນະອັນຍິ່ງໃຫຍ່ຢູ່ເມືອງວຽງຈັນ. ພ້ອມກັນນີ້, ພວກເຮົາຈະສຳຫຼວດເຖິງຈຸດເລີ່ມຕົ້ນຂອງພະພຸດທະສາສະໜາໃນລາວໃນສະໄໝນັ້ນ. ໂດຍຜ່ານການສົນທະນານີ້, ທ່ານຜູ້ຟັງຈະໄດ້ຮຽນຮູ້ເຖິງຫຼັກການສຳຄັນໃນການປົກຄອງບ້ານເມືອງ, ການສ້າງຄວາມສະຫງົບສຸກໃນສັງຄົມ ໂດຍການຫຼີກເວັ້ນການລັກຂະໂມຍ ແລະ ການຂ້າກັນ. ນອກຈາກນີ້, ທ່ານຍັງຈະໄດ້ເຫັນເຖິງວິທີການຈັດການກັບຄວາມຂັດແຍ່ງ ແລະ ການລົງໂທດຜູ້ກະທຳຜິດຢ່າງເໝາະສົມ. ທີ່ສຳຄັນທີ່ສຸດ, ທ່ານຈະໄດ້ເຂົ້າໃຈເຖິງຄຸນຄ່າຂອງຄົນໃນສັງຄົມທີ່ເຈົ້າຟ້າງຸ່ມໄດ້ເນັ້ນຢ້ຳໄວ້, ຊຶ່ງຫຼັກການເຫຼົ່ານີ້ສາມາດນຳໄປປັບໃຊ້ເພື່ອເສີມສ້າງຄວາມເຂົ້າໃຈ, ສ້າງສາຍສຳພັນທີ່ດີຂຶ້ນ ແລະ ພັດທະນາທັກສະການສື່ສານຂອງທ່ານໃນຊີວິດປະຈຳວັນໄດ້ຢ່າງແນ່ນອນ. ສະບາຍດີ ແກ້ວ. ຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ທ່ານໃຫ້ກຽດມາຮ່ວມລາຍການຂອງພວກເຮົາໃນມື້ນີ້. ສະບາຍດີຟ້າ ແລະ ທ່ານຜູ້ຟັງທຸກຄົນ. ຍິນດີຫຼາຍເລີຍທີ່ໄດ້ມາຮ່ວມສົນທະນາເລື່ອງລາວປະຫວັດສາດທີ່ໜ້າສົນໃຈນີ້. ແກ້ວ ເພື່ອໃຫ້ຜູ້ຟັງເຮົາເຫັນພາບ, ເຮົາຢາກໃຫ້ທ່ານຊ່ອຍອະທິບາຍໜ້ອຍໜຶ່ງວ່າ ສະພາບການໃນເວລານັ້ນເປັນແນວໃດ ກ່ອນທີ່ເຈົ້າຟ້າງຸ່ມຈະຍົກທັບມາຕີວຽງຈັນ. ໃນປີ ຄ.ສ. 1356 ເຈົ້າຟ້າງຸ່ມໄດ້ຊົງຍົກທັບຫຼວງມາຕີເມືອງວຽງຈັນ. ເວລານັ້ນເພິ່ນໄດ້ແຕ່ງຕັ້ງທ້າວບາໂບກັບບາຈີແຄເປັນທັບໜ້າມາທາງເມືອງຊາຍ. ຊາວເມືອງດ່ານຊາຍຊື່ວ່າທ້າວໄຂ ກະໄດ້ຕໍ່ຕ້ານ, ແຕ່ກະຖືກຈັບ ແລະ ປະຫານຊີວິດຢູ່ຊຽງສົມ. ສ່ວນເມືອງວຽງຈັນໃນເວລານັ້ນ ມີເຈົ້າເມືອງຊື່ວ່າທ້າວຊຽງມຸງ ແລະ ມີລູກຊື່ວ່າພະຍາເຜົ່າ ຊຶ່ງເປັນເຈົ້າເມືອງວຽງຄຳ. ພວກເພິ່ນມີກຳລັງພົນເຖິງ 20,000 ຄົນ ແລະ ຊ້າງ 500 ໂຕ. ໂອ້ໂຫ, ກໍຖືວ່າເປັນກຳລັງທີ່ບໍ່ນ້ອຍເລີຍນະ. ແລ້ວການສູ້ຮົບເປັນແນວໃດ? ການຮົບໃຫຍ່ເກີດຂຶ້ນຢູ່ຖິ່ນຈຳປີ. ທ້າວບາຈິມໄດ້ຂີ່ຊ້າງເຂົ້າຊົນທ້າວຊຽງມຸງຈົນຕາຍຄາຊ້າງ. ພໍພະຍາເຜົ່າເຫັນພໍ່ຕາຍ ກະຮູ້ວ່າກຳລັງຕ້ານບໍ່ໄຫວ, ຈຶ່ງຖອຍທັບກັບຄືນໄປວຽງຄຳ. ຫຼັງຈາກນັ້ນກອງທັບຂອງເຈົ້າຟ້າງຸ່ມກະເຂົ້າວຽງຈັນໄດ້. ຖືວ່າເປັນໄຊຊະນະທີ່ສຳຄັນເລີຍ. ແຕ່ເມືອງວຽງຄຳເດ, ເຈົ້າຟ້າງຸ່ມຕີໄດ້ແນວໃດ? ເພາະວ່າເຫັນວ່າເມືອງວຽງຄຳມີກໍໄຜ່ໜາມອ້ອມໄວ້ແໜ້ນໜາຫຼາຍ. ອັນນີ້ແຫຼະຄືຈຸດທີ່ສະແດງເຖິງຄວາມສະຫຼາດຂອງເຈົ້າຟ້າງຸ່ມ. ທຳອິດເພິ່ນໄດ້ສັ່ງໃຫ້ແມ່ທັບທັງສາມຄື ບາຈີມ, ບາຊຽມ ແລະ ບາຈີແຄ ນຳກອງທັບໄປຕີວຽງຄຳ. ແຕ່ກະເຂົ້າຕີບໍ່ໄດ້ເພາະກໍໄຜ່ໜາມປ້ອງກັນຢ່າງໜາແໜ້ນ. ແລ້ວເພິ່ນກະສັ່ງການລັບໄປວ່າ ໃຫ້ເອົາລູກໜ້າກຽງເງິນກຽງຄຳ ກະຄືລູກສອນທີ່ປາຍເປັນເງິນເປັນຄຳ, ອາດຈະເປັນຄຳປຽບທຽບ ຫຼື ເຄື່ອງໃຊ້ຈິງ, ຍິງສຸ່ມເຂົ້າໃສ່ກໍໄຜ່ຕະຫຼອດ 3 ວັນ, ເຮັດທ່າຄືຈະເຂົ້າຕີເມືອງ. ຫຼັງຈາກນັ້ນກະໃຫ້ເລີກທັບກັບຄືນມາ. ໂອ້, ເປັນແນວໃດຕໍ່? ຄືວ່າແປກໆ. ພໍປະຊາຊົນເມືອງວຽງຄຳເຫັນກອງທັບເຈົ້າຟ້າງຸ່ມໜີໄປແລ້ວ ກະພາກັນອອກມາທຳມາຫາກິນ, ແລ້ວກະໄປເຫັນລູກສອນເງິນລູກສອນຄຳຕົກຢູ່ຕາມກໍໄຜ່. ດ້ວຍຄວາມຢາກໄດ້ກະພາກັນຖາງກໍໄຜ່ເພື່ອຊອກເອົາລູກໜ້າເຫຼົ່ານັ້ນ, ຈົນກໍໄຜ່ທີ່ເປັນກຳແພງເມືອງນັ້ນຫັກໝຸ່ນລົງເປັນສອງຫຼາຍດ້ານ. ພໍເຈົ້າຟ້າງຸ່ມຊາບເລື່ອງນີ້ ຈຶ່ງຍົກພົນໄປຕີວຽງຄຳອີກຄັ້ງ. ຄັ້ງນີ້ພະອົງສັ່ງໃຫ້ທະຫານເອົາໄຟຈູດກໍໄຜ່ທຸກດ້ານ. ປ່າໄຜ່ໜາມທີ່ເປັນກຳແພງເມືອງກະຖືກທຳລາຍລົງດ້ວຍໄຟ. ຄົນຄືເຈົ້າຟ້າງຸ່ມກະເຂົ້າຕີເມືອງໄດ້ໂດຍງ່າຍ ແລະ ຈັບພະຍາເຜົ່າເຈົ້າເມືອງໄດ້. ເປັນຍຸດທະວິທີທີ່ສະຫຼາດແທ້ໆ, ເຮັດໃຫ້ສັດຕູ ທຳລາຍກຳແພງໂຕເອງ. ສຸດຍອດເລີຍ! ຄືວ່າສັດຕູຕິດກັບເອງເລີຍ. ຫຼັງຈາກໄຊຊະນະອັນຍິ່ງໃຫຍ່ນີ້ແລ້ວ, ເຈົ້າຟ້າງົມມີການຈັດການບ້ານເມືອງແນວໃດ ແລະ ພິທີສະເຫຼີມສະຫຼອງໃຫຍ່ປານໃດ? ຫຼັງຈາກຕີວຽງຄຳໄດ້ແລ້ວ, ພະອົງກະສະເດັດກັບຄືນມາປະທັບຢູ່ວຽງຈັນ. ເພິ່ນໄດ້ກວດເບິ່ງບັນຊີພົນຊາຍຊະກັນໃນດິນແດນທີ່ຕີໄດ້ທັງໝົດ 1 ລ້ານຄົນ, ເປັນຄົນລາວ 700,000 ຄົນ ແລະ ຄົນໄທ 300,000 ຄົນ. ພະອົງໄດ້ແຕ່ງຕັ້ງບ່າຄຸ້ມເປັນເມັນຈັນປົກຄອງເຂດເມືອງວຽງຈັນ ແລະ ບ່າຊຽມເປັນເມັນກະບອງປົກຄອງຫົວເມືອງຝ່າຍໃຕ້. ສ່ວນງານສະເຫຼີມສະຫຼອງໄຊຊະນະຄັ້ງນີ້ຍິ່ງໃຫຍ່ຫຼາຍ, ໄດ້ຈັດຂຶ້ນເຖິງ 7 ວັນ 7 ຄືນຢູ່ເມືອງວຽງຈັນ. ມີການຂ້າຊ້າງ 10 ໂຕ, ງົວ 1,000 ໂຕ ແລະ ຄວາຍ 2,000 ໂຕ ເພື່ອລ້ຽງໄພ່ພົນ, ຊຶ່ງສະແດງເຖິງຄວາມຍິ່ງໃຫຍ່ ແລະ ອຸດົມສົມບູນໃນເວລານັ້ນ. ໂອ້ ເປັນງານທີ່ໃຫຍ່ຫຼວງແທ້ໆ. ຫຼັງຈາກພິທີສະເຫຼີມສະຫຼອງນີ້ແລ້ວ, ເຈົ້າຟ້າງົມກໍໄດ້ປະທານພະລາຊະໂອວາດອັນສຳຄັນ. ສາມາດສະຫຼຸບຫົວຂໍ້ຫຼັກໆຂອງພະລາຊະໂອວາດນີ້ໃຫ້ພວກເຮົາຟັງໄດ້ບໍ່? ພະລາຊະໂອວາດຂອງເຈົ້າຟ້າງົມຖືເປັນຫຼັກໃນການປົກຄອງ ແລະ ການຢູ່ຮ່ວມກັນໃນສັງຄົມ, ຊຶ່ງມີຫ້າຂໍ້ຫຼັກໆ. ຂໍ້ທີ 1 ເນັ້ນຢ້ຳໃຫ້ຮັກສາບ້ານເມືອງ, ຢ່າໃຫ້ມີຂ້າລັກຄົນໂຈນ ແລະ ຢ່າໃຫ້ຂ້າຟັນກັນ. ພະອົງຊົງເນັ້ນວ່າ ຄົນມີສົມບັດກໍຈຶ່ງມີ, ຄັນບໍ່ມີຄົນ, ສົມບັດເຂົ້າຂອງກໍຫາບໍ່ໄດ້ແລ. ເຮົາບໍ່ໃຫ້ຂ້າຄົນເພິ່ງດັ່ງນັ້ນແລ. ນີ້ສະແດງໃຫ້ເຫັນວ່າເພິ່ນໃຫ້ຄວາມສຳຄັນກັບຄຸນຄ່າຂອງຊີວິດຄົນຫຼາຍກວ່າສິ່ງຂອງ. ໂອ້ໂຫ ຄຳເວົ້ານີ້ເລິກເຊິ່ງຫຼາຍ, ຄືກັບຄຳສອນທີ່ຍັງໃຊ້ໄດ້ໃນຍຸກປັດຈຸບັນເລີຍ. ທ່ານຜູ້ຟັງຄິດເບິ່ງວ່າ ເຖິງແມ່ນຜ່ານມາຫຼາຍຮ້ອຍປີ, ແຕ່ຄຳເວົ້າທີ່ວ່າ ຖ້າມີຄົນຈຶ່ງມີຊັບສົມບັດ, ຖ້າບໍ່ມີຄົນ, ຊັບສົມບັດກໍບໍ່ມີ, ກໍຍັງເປັນຫຼັກການສຳຄັນໃນການພັດທະນາປະເທດຊາດ ແລະ ສັງຄົມທີ່ເຮົາຄວນຄຳນຶງເຖິງ. ແລ້ວເພິ່ນມີວິທີຈັດການກັບຄົນກະທຳຜິດແນວໃດ? ເພິ່ນສອນວ່າ ຖ້າເປັນໂທດທີ່ໜັກແທ້ໆ ຈຶ່ງໃຫ້ທຳຕາມເຫດ, ແຕ່ຖ້າໂທດບໍ່ໜັກ ບໍ່ໃຫ້ຂ້າ, ພຽງແຕ່ໃຫ້ໃສ່ຄອກໄວ້ ຄືຄຸກໄວ້, ພໍສົມໂທດແລ້ວກໍໃຫ້ປ່ອຍໄປຫາວຽກຫາການ. ອັນນີ້ຄືກັນກັບຫຼັກການຟື້ນຟູຜູ້ກະທຳຜິດໃນຍຸກໃໝ່ເລີຍ, ເປັນວິໄສທັດທີ່ກ້າວໜ້າຫຼາຍ. ຄືກັບວ່າຄົນເຖົ້າສະໄໝກ່ອນກໍມີວິທີຄິດແບບເປີດກວ້າງ. ຂໍ້ທີ 2 ເນັ້ນຢ້ຳໃຫ້ທຸກຄົນຮ່ວມກັນປົກປ້ອງບ້ານເມືອງ, ບໍ່ໃຫ້ຜິດໃຈກັນ ຫຼື ຂ້າກັນເອງ, ພ້ອມກັນປ້ອງກັນບໍ່ໃຫ້ຄົນຕ່າງບ້ານຕ່າງເມືອງມາບຽດບຽນ, ຊຶ່ງເປັນການສ້າງຄວາມສາມັກຄີພາຍໃນ. ຂໍ້ທີ 3 ເປັນເລື່ອງລະບົບການປົກຄອງ. ເພິ່ນສັ່ງໃຫ້ສົ່ງຄົນໄປພົບພະອົງທຸກໆ 2 ເດືອນ ເພື່ອລາຍງານທັງເລື່ອງດີ ແລະ ເລື່ອງຮ້າຍ. ສ່ວນເຈົ້າເມືອງທັງຫຼາຍຕ້ອງຂຶ້ນມາໄຫວ້ພະອົງທຸກໆ 3 ປີ ເພື່ອເຮັດພິທີບູຊາຜີຟ້າຜີແຖນທີ່ຊຽງດົງຊຽງທອງ. ອັນນີ້ຄືກັນກັບການລາຍງານປະຈຳເດືອນ ແລະ ການປະຊຸມປະຈຳປີໃນຍຸກນີ້ເລີຍ. ສະແດງວ່າການບໍລິຫານບ້ານເມືອງມີລະບົບມາແຕ່ດົນແລ້ວ. ແມ່ນແລ້ວ ແລະ ເພິ່ນເນັ້ນວ່າຖ້າໃຜບໍ່ຂຶ້ນມາ ກໍຖືວ່າບໍ່ສັດຊື່ຕໍ່ພະອົງ. ນີ້ຄືຫຼັກການຄວາມສັດຊື່ ແລະ ຄວາມຮັບຜິດຊອບໃນການບໍລິຫານ. ຂໍ້ທີ 4 ເປັນການຈັດການກັບຄະດີອາຍາ. ຖ້າເກີດມີຄົນຂ້າກັນຕາຍ, ໃຫ້ເອົາຕົວຜູ້ຂ້າແທນຜູ້ຕາຍນັ້ນ. ອັນນີ້ສະແດງເຖິງການເອົາຈິງເອົາຈັງກັບການຮັກສາຊີວິດຄົນ. ແລະ ຂໍ້ທີ 5 ເປັນເລື່ອງຂອງການປັບໃໝ. ພະອົງສັ່ງວ່າ ຖ້າເກີດເຫດໄຟໄໝ້, ຢ່າໃຫ້ປັບໃໝຄ່າຫົວໄຟຕັ້ງແຕ່ 1 ບາດເຖິງ 100 ບາດ, ແຕ່ໃຫ້ຜູ້ທີ່ກະທຳຜິດໃຊ້ແທນຄ່າເສຍຫາຍນັ້ນແທນ. ພະລາຊະໂອວາດເຫຼົ່ານີ້ສະແດງໃຫ້ເຫັນເຖິງວິໄສທັດທີ່ກວ້າງໄກຂອງເຈົ້າຟ້າງຸ່ມ ໃນການສ້າງຄວາມເປັນລະບຽບຮຽບຮ້ອຍໃນສັງຄົມ ແລະ ໃຫ້ຄຸນຄ່າແກ່ຊີວິດຄົນ. ນອກຈາກເລື່ອງການປົກຄອງແລ້ວ, ເຮົາຢາກຮູ້ເລື່ອງການນຳເອົາພະພຸດທະສາສະໜາເຂົ້າມາໃນລາວໃນສະໄໝນັ້ນ. ເລື່ອງລາວເປັນມາແນວໃດ? ອັນນີ້ກໍເປັນອີກຈຸດໜຶ່ງທີ່ສຳຄັນໃນລັດຊະສະໄໝຂອງພະອົງ. ກ່ອນໜ້ານັ້ນ, ຄົນລາວສ່ວນໃຫຍ່ນັບຖືຜີຟ້າຜີແຖນ ແລະ ຜີບ້ານຜີເມືອງ, ເຖິງແມ່ນຈະມີພະພຸດທະສາສະໜາມະຫາຍານເຂົ້າມາກ່ອນໜ້ານີ້ແລ້ວໃນບາງຊ່ວງ, ແຕ່ກໍຈືດຈາງໄປ. ແຕ່ໃນສະໄໝເຈົ້າຟ້າງຸ່ມ, ພະນາງແກ້ວເກັ່ງຍາ ອັກຄະມະເຫສີ, ຊຶ່ງເປັນເຈົ້າຍິງມາຈາກຂະເໝນ, ພະນາງເຄີຍນັບຖືພະພຸດທະສາສະໜາ ແລະ ປະຕິບັດສິນທານມາແຕ່ກ່ອນ. ເມື່ອພະນາງເຫັນປະຊາຊົນ ແລະ ເສນາອາມາດພາກັນຖືຜີ, ທຳພິທີຂ້າຊ້າງຂ້າຄວາຍບູຊາຜີ, ພະນາງກໍຮູ້ສຶກສະຫຼົດພະໄທ. ສະນັ້ນ, ຕົ້ນກຳເນີດຂອງການນຳພະພຸດທະສາສະໜາເຂົ້າມາລາວ ຈຶ່ງແມ່ນມາຈາກພະນາງແກ້ວເກັງຢາແມ່ນບໍ່? ໜ້າສົນໃຈຫຼາຍ. ແລ້ວເຈົ້າຟ້າງຸ່ມຕອບຮັບແນວໃດ? ແມ່ນແລ້ວ. ພະນາງໄດ້ເຂົ້າໄປເຝົ້າເຈົ້າຟ້າງຸ່ມ ແລະ ຂໍໃຫ້ພະອົງນຳເອົາພະພຸດທະສາສະໜາເຂົ້າມາປະດິດສະຖານໃນປະເທດລາວ ເພື່ອໃຫ້ພະນາງໄດ້ປະຕິບັດ. ພະນາງເຖິງຂັ້ນບອກວ່າ ຖ້າບໍ່ດັ່ງນັ້ນ, ພະນາງກໍຈະຂໍລາພະອົງກັບຄືນໄປຢູ່ປະເທດຂະເໝນນຳພະພໍ່. ເຈົ້າຟ້າງຸ່ມຊາບດັ່ງນັ້ນ ກໍມີພະໄທໂສມະນັດ, ຈຶ່ງໄດ້ຈັດແຈງແຕ່ງຕັ້ງຂ້າລາຊະການເຊີນພະລາຊະສານ ແລະ ເຄື່ອງບັນນາການຢ່າງຫຼວງຫຼາຍ ລົງໄປຖວາຍພະເຈົ້ານະຄອນຫຼວງ ພໍ່ເຖົ້າຂອງພະອົງ ເພື່ອຂໍພະສາສະໜາ. ພະເຈົ້ານະຄອນຫຼວງກໍໄດ້ນິມົນພະມະຫາປາສະມັນຕະເຖລະເຈົ້າ ແລະ ພະມະຫາເທບລັງກາ ພ້ອມດ້ວຍພະສົງນັກປາດສາມຄົນ ຄື ນໍລະສົງ, ນໍລະເດດ, ນໍລະສາດ ໃຫ້ນຳເອົາພະພຸດທະສາສະໜາຂຶ້ນມາເຜີຍແຜ່ໃນປະເທດລາວ. ນອກຈາກນີ້ຍັງໄດ້ພະລາຊະທານພະພຸດທະຮູບປັນຈະໂລຫະອົງໜຶ່ງ ທີ່ມີຊື່ວ່າພະບາງ, ພະຄຳພີໄຕປິດົກ ແລະ ໜໍ່ຕົ້ນສີມະຫາໂພ. ພ້ອມກັນນັ້ນຍັງມີພວກຊ່າງຫຼໍ່ພະພຸດທະຮູບ, ຊ່າງເຫຼັກ, ຊ່າງທອງ, ຊ່າງຄຳ ແລະ ຊ່າງດົນຕີຕ່າງໆຂຶ້ນມານຳດ້ວຍ. ລວມແລ້ວມີຄົນຂະເໝນທີ່ຂຶ້ນມານຳພະມະຫາປາສະມັນຕະເຖິງ 5,000 ຄົນ. ຖືວ່າເປັນການນຳເອົາສາສະໜາເຂົ້າມາແບບຄົບວົງຈອນເລີຍ. ແລ້ວພະບາງໄດ້ມາເຖິງວຽງຈັນແນວໃດ? ພະມະຫາປາສະມັນຕະເຖລະເຈົ້າ ພ້ອມຄະນະໄດ້ອອກຈາກນະຄອນຫຼວງໃນປີຄຣິສຕະສັກກະລາດ 1359 ຂຶ້ນມາຕາມທາງຈົນມາເຖິງເມືອງແກ່. ຈາກນັ້ນເຈົ້າຟ້າງຸ່ມກໍໄດ້ສົ່ງເສນາອາມາດລົງໄປຮັບ. ພະມະຫາເຖລະເຈົ້າກໍໄດ້ແຫ່ພະບາງຂຶ້ນມາຕາມແມ່ນ້ຳໜອງຂອງຈົນເຖິງວຽງຈັນ. ຊາວນະຄອນວຽງຈັນກໍພາກັນສັກກາລະບູຊາສົມໂພດພະບາງຕະຫຼອດ 3 ວັນ 3 ຄືນ. ຕໍ່ມາພະບາງກໍຖືກນຳໄປປະດິດສະຖານທີ່ວຽງຄຳ. ຈາກການສົນທະນາທັງໝົດນີ້, ທ່ານຄິດວ່າຫົວໃຈຫຼັກ ຫຼື ສິ່ງທີ່ສຳຄັນທີ່ສຸດທີ່ເຮົາຄວນຮຽນຮູ້ຈາກສະໄໝເຈົ້າຟ້າງຸ່ມ, ໂດຍສະເພາະພະລາຊະໂອວາດ ແລະ ການນຳເອົາພະພຸດທະສາສະໜາເຂົ້າມາ, ແມ່ນຫຍັງທີ່ຍັງຄົງມີຄຸນຄ່າຈົນເຖິງປັດຈຸບັນ? ສິ່ງທີ່ສຳຄັນທີ່ສຸດ ຂ້າພະເຈົ້າຄິດວ່າ ແມ່ນການໃຫ້ຄຸນຄ່າຕໍ່ຊີວິດມະນຸດເປັນອັນດັບທຳອິດ. ຄຳກ່າວທີ່ວ່າ ຄົນມີສົມບັດກໍຈຶ່ງມີ, ຄັນບໍ່ມີຄົນ ສົມບັດເຂົ້າຂອງກໍຫາບໍ່ໄດ້ແລ. ເຮົາບໍ່ໃຫ້ຄ່າຄົນເຜິ້ງດັ່ງນັ້ນແລ. ນີ້ສະແດງໃຫ້ເຫັນວ່າ ເພິ່ນໃຫ້ຄວາມສຳຄັນກັບຄຸນຄ່າຂອງຊີວິດຄົນຫຼາຍກວ່າສິ່ງຂອງ. ນອກຈາກນັ້ນ, ຫຼັກການການປົກຄອງທີ່ເປັນທຳ ແລະ ຄວາມສາມັກຄີພາຍໃນກໍເປັນສິ່ງທີ່ສຳຄັນຫຼາຍ. ແລະ ສຸດທ້າຍ, ການມາເຖິງຂອງພະພຸດທະສາສະໜາແບບເຖລະວາດ ໄດ້ວາງຮາກຖານດ້ານສິນລະທຳ, ຈັນຍາບັນ ແລະ ວັດທະນະທຳທີ່ສຳຄັນໃຫ້ແກ່ປະເທດຊາດລາວຈົນເຖິງທຸກວັນນີ້. ການທີ່ພະອົງຊົງຮັບຟັງພະນາງແກ້ວເກັງຍາ ແລະ ຊົງນຳເອົາສາສະໜາເຂົ້າມາ, ກໍເປັນການເປີດປະຕູສູ່ການພັດທະນາທາງຈິດໃຈຂອງຄົນລາວຢ່າງແທ້ຈິງ. ສິ່ງເຫຼົ່ານີ້ລ້ວນແຕ່ເປັນແຮງບັນດານໃຈໃຫ້ເຮົາສ້າງສັງຄົມທີ່ດີຂຶ້ນ. ຂອບໃຈຫຼາຍໆສຳລັບຂໍ້ມູນທີ່ຄົບຖ້ວນ ແລະ ເລິກເຊິ່ງໃນມື້ນີ້. ຂ້າພະເຈົ້າເຊື່ອວ່າທ່ານຜູ້ຟັງຄົງຈະໄດ້ຮັບຄວາມຮູ້ ແລະ ແງ່ຄິດດີໆຫຼາຍຢ່າງ. ຂໍຂອບໃຈທ່ານຜູ້ຟັງທຸກທ່ານທີ່ຕິດຕາມ ແລະ ສະໜັບສະໜູນລາຍການພອດແຄສຂອງເຮົາ. ຖ້າທ່ານມັກລາຍການນີ້, ຢ່າລືມກົດ subscribe, ກົດ like, share ແລະ comment ເພື່ອເປັນກຳລັງໃຈໃຫ້ເຮົາສ້າງສັນຜົນງານດີໆອອກມາອີກ. ທ່ານຍັງສາມາດແນະນຳຫົວຂໍ້ສຳລັບຕອນຕໍ່ໄປໃຫ້ເຮົາໄດ້ນຳ. ມັນເປັນສິ່ງທີ່ໜ້າປະທັບໃຈແທ້ໆ ທີ່ຜູ້ນຳຈາກຫຼາຍຮ້ອຍປີກ່ອນ ມີຄວາມເຂົ້າໃຈເຖິງຄຸນຄ່າຂອງຄົນ ແລະ ສັນຕິສຸກຢ່າງເລິກເຊິ່ງ. ສິ່ງເຫຼົ່ານີ້ບໍ່ແມ່ນພຽງແຕ່ຂໍ້ມູນປະຫວັດສາດເທົ່ານັ້ນ, ແຕ່ເປັນຫຼັກການທີ່ timeless ທີ່ສາມາດນຳໄປໃຊ້ເພື່ອສ້າງສັງຄົມທີ່ດີຂຶ້ນ ແລະ ເຖິງແມ່ນຈະນຳໄປປັບໃຊ້ເພື່ອພັດທະນາການສື່ສານ ແລະ ສາຍສຳພັນໃນຊີວິດປະຈຳວັນຂອງເຮົາກໍໄດ້. ສຳລັບມື້ນີ້, ຂ້າພະເຈົ້າ ຟ້າ ແລະ ແກ້ວ ຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ. ສະບາຍດີ.